ກອງປະຊຸມໃຫຍ່ສະຫະພັນແມ່ຍິງບ້ານ ໜ່ວຍບ້ານແຟນ ຄັ້ງທີ 6 ຕອນເຊົ້າຂອງວັນທີ 7 ເດືອນພຶດສະພາ 2018 ນີ້ ຢູ່ທີ່ສະໂມສອນບ້ານແຟນ ເມືອງຮຸນ ແຂວງອຸດົມໄຊ ໄດ້ເປີດກອງປະຊຸມໃຫຍ່ສະຫະພັນແມ່ຍິງບ້ານ ໜ່ວຍບ້ານແຟນ ຄັ້ງທີ 6 ຂຶ້ນຢ່າງເປັນທາງການ ພາຍໃຕ້ການເປັນປະທານຂອງທ່ານນາງ ຕາດຳ ປະທານສະຫະພັນແມ່ຍິງບ້ານແຟນ, ເຊິ່ງໃຫ້ກຽດເຂົ້າຮ່ວມຂອງທ່ານນາງ ໄຊສະໜິດ ສິດທິວັນ ກຳມະການພັກເມືອງ, ຄະນະບໍລິຫານງານສະຫະພັນແມ່ຍິງແຂວງ, ປະທານສະຫະພັນແມ່ຍິງເມືອງຮຸນ, ມີທ່ານ ສຽງ ໄຊພອນ ເລຂາຄະນະພັກຮາກຖານ, ນາຍບ້ານບ້ານແຟນ, ອົງການຈັດຕັ້ງບ້ານ, ເຖົ້າແກ່ແນວໂຮມ, ຊາວໜຸ່ມ ແລະ ສະຫະພັນແມ່ຍິງບ້ານເຂົ້າຮ່ວມ. ໃນວາລະດຳເນີນກອງປະຊຸມ, ທ່ານນາງ ຕາດຳ ປະທານສະຫະພັນແມ່ຍິງບ້ານແຟນ ກໍໄດ້ຂຶ້ນຜ່ານບົດສະຫຼຸບຕີລາຄາຄືນ ກ່ຽວກັບການຈັດຕັ້ງປະຕິບັດວຽກງານຮອບດ້ານໄລຍະ 3 ປີຜ່ານມາ, ເຊິ່ງໄດ້ຍົກໃຫ້ເຫັນດ້ານດີຜົນງານ, ບັນຫາດ້ານອ່ອນ, ຂໍ້ຄົງຄ້າງ, ສາເຫດ ແລະ ບົດຮຽນທີ່ຖອດຖອນໄດ້. ຈາກນັ້ນບັນດາສະຫະພັນແມ່ຍິງຊຸດເກົ່າກໍໄດ້ຂຶ້ນລາຕຳແໜ່ງ. ພ້ອມກັນນີ້, ກອງປະຊຸມຍັງໄດ້ປ່ອນບັດເລືອກເອົາຄະນະສະຫະພັນແມ່ຍິງຊຸດໃໝ່ໄດ້ຫ້າທ່ານ ຄືທ່ານນາງ ສົມບັດ ເປັນປະທານໜ່ວຍສະຫະພັນແມ່ຍິງບ້ານແຟນ ເມືອງຮຸນ ແຂວງອຸດົມໄຊ, ທ່ານນາງ ແຟນຕາ, ທ່ານນາງ ອອຍ, ທ່ານນາງ ບົວທອງ, ທ່ານນາງ ວຽນ ເປັນຄະນະ. ໃນໂອກາດດັ່ງກ່າວນີ້ກໍໄດ້ຮັບຟັງການໂອ້ລົມຈາກທ່ານນາງ ໄຊສະໜິດ ສິດທິວັນ ກຳມະການພັກເມືອງ, ຄະນະບໍລິຫານງານສະຫະພັນແມ່ຍິງແຂວງ, ປະທານສະຫະພັນແມ່ຍິງເມືອງຮຸນ. ກ່ອນອື່ນທ່ານໄດ້ຍ້ອງຍໍຊົມເຊີຍຕໍ່ການຊີ້ນຳນຳພາ ກໍຄືການເຄື່ອນໄຫວຈັດຕັ້ງປະຕິບັດຂອງສະຫະພັນແມ່ຍິງພາຍໃນບ້ານແຟນ ໄລຍະ 3 ປີຜ່ານມາ. ຈາກນັ້ນທ່ານກໍໄດ້ຍົກໃຫ້ເຫັນບັນຫາທີ່ຄົງຄ້າງທີ່ຈະພ້ອມກັນສືບຕໍ່ແກ້ໄຂ ແລະ ແນະນຳບາງວຽກໃນຕໍ່ໜ້າຕື່ມອີກ. ທັງໝົດກໍເປັນທິດຊີ້ນຳໃຫ້ຄະນະບໍລິຫານງານສະຫະພັນແມ່ຍິງບ້ານແຟນ ໃຫ້ປະຕິບັດໜ້າທີ່ໃຫ້ໄດ້ຮັບຜົນດີຂຶ້ນເລື້ອຍໆ.